ດີ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກໝາກຂີ້ຫວດເຕ້ຍ ພີ່ນ້ອງເອີຍ, ຕົ້ນໝາກຂີ້ຫວດເຕ້ຍເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຂີ້ຫວດເຕ້ຍນີ້ເປັນຢາດີ ເຈັບຫຼັງ ເຈັບແອວ ເຈັບເສັ້ນ ເຈັບເອັນເຮົາ. ເອົາຮາກເພິ່ນນີ້ແຫຼະມາຕົ້ມກິນກັບຮາກອັນນັ້ນເດີ ຂີ້ໝິ້ນຕົ້ນເດີພີ່ນ້ອງເດີ. ເອົາມາຕົ້ມກິນ ຜູ້ໃດເຈັບເສັ້ນເຈັບເອັນ ເຈັບຫຼັງເຈັບແອວ ປວດຫຼັງປວດແອວ ເປັນຢາບຳລຸງກຳລັງ. ເອົາຮາກມັນນີ້ແຫຼະໄປບອງເຫຼົ້າກິນ ໃສ່ຢາຊຸດ ເປັນຊຸດເດີພີ່ນ້ອງເດີ ຊຸດບຳລຸງກຳລັງຫັ້ນແຫຼະ. ໃສ່ນຳຮາກໄມ້ອັນໃດກໍໄດ້ ປະກອບໃສ່ນຳຮາກຢາຕົວໃດກໍໄດ້ເດີ ແຕ່ວ່າໃສ່ຕົ້ນຂີ້ຫວດເຕ້ຍນຳເດີພີ່ນ້ອງເດີ. ຊຸດບຳລຸງກຳລັງເດີ ຊິເຮັດໃຫ້ກຳລັງວັງຊາເຮົາດີຂຶ້ນມາ. ບາດນີ້ຜູ້ໃດທີ່ເປັນຢູ່ໄພເນາະ ແມ່ລູກອ່ອນຢູ່ໄພ ຜິດກຳຜິດຄຳ ເອົາຮາກມັນນີ້ແຫຼະມາພົ່ນກິນ ແກ້ພິດ ແກ້ພິດເບື່ອພິດເມົາເດີພີ່ນ້ອງເດີ. ອັນນີ້ເອົາໄປກິນໂລດເດີພີ່ນ້ອງເດີ. ມື້ນີ້ບ່າວຖາວອນມາແບ່ງປັນມາແນະນຳ ກໍມີຫຼາຍຢ່າງຫຼາຍແນວຢູ່ດອກ ສັບພະຄຸນກໍດີຫຼາຍຢ່າງເດີພີ່ນ້ອງເດີ. ເອົາໄປກິນໄປໃຊ້ນຳກັນໂລດເດີ. ຫາກິນພີ່ນ້ອງ ຫຼືວ່າຊິເອົາໝາກແຫ້ງມັນນີ້ ເອົາໝາກສຸກໄປຕາກແຫ້ງເດີ ຈັກໜ່ອຍມັນສຸກດຳໆ ແລ້ວໄປຕາກແຫ້ງ ເອົາມາບອງເຫຼົ້າໄວ້ກິນກໍໄດ້ເດີພີ່ນ້ອງເດີ. ເປັນຢາບຳລຸງຊູກຳລັງເຮົາໄດ້ ເຮັດໃຫ້ເຮົາມີເຫື່ອມີແຮງເດີພີ່ນ້ອງເອີຍເດີ. ຫາກິນຫາໃຊ້ເອົາເດີພີ່ນ້ອງເດີ. ບ່າວຖາວອນມາແບ່ງປັນມາແນະນຳໃຫ້ຮູ້ຈັກນຳກິນນຳໃຊ້ນຳກັນ. ຊ່ວງນີ້ເພິ່ນກໍເປັນໝາກຫຼາຍແລ້ວ ຂີ້ຫວດເຕ້ຍຢູ່ບ້ານເຮົານີ້ເດ້ ຢູ່ນຳປ່ານຳດົງນີ້ ບໍ່ອຶດບໍ່ຢາກແລ້ວພີ່ນ້ອງເອີຍ. ຫາເອົາມາກິນເດີ ຜູ້ຂ້າມາແບ່ງປັນມາແນະນຳ ເອົາບຸນເອົາຄຸນນຳກັນ. ຖ້າຜູ້ໃດເອົາໄປກິນໄປໃຊ້ແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ. ສາທຸ.